ນິທານພື້ນເມືອງລາວເລື່ອງ ຂອງວິເສດ. ແຕ່ປາງກ່ອນ ຍັງມີຜົວເມຍຄູ່ໜຶ່ງ ເຊິ່ງມີອາຊີບຕຶກເບັດຫາປາເພື່ອລ້ຽງຊີບ. ຖ້າມື້ໃດຫາໄດ້ຫຼາຍກໍໄດ້ເອົາໄປຂາຍ ແລກປ່ຽນເຂົ້າສານອາຫານແຫ້ງ ແລະ ສິ່ງຂອງອື່ນໆ. ທຸກໆມື້ ພວກເຂົາພາກັນໄປຕຶກເບັດຢູ່ກ້ອງຕົ້ນໄມ້ໃຫຍ່ແຄມນ້ຳ. ທັງປາກກໍຈົ່ມພຶມພຳວ່າ, ໂອ້ ຕົນເອງເກີດມາເຕ້ຍລື່ນບ້ານລື່ນເມືອງເພິ່ນແທ້. ເປັນຫຍັງເທວະດາຈຶ່ງສ້າງໃຫ້ພວກເຮົາເຕ້ຍແນວນີ້? ແຕ່ລະມື້ພວກເຂົາຈົ່ມແຕ່ເລື່ອງຕົນເອງເຕ້ຍ, ທຳມາຫາກິນກໍລຳບາກ, ໄປເຮັດໄຮ່ໄຖນາກໍບໍ່ໄດ້ຄືເພິ່ນ. ໂອ້ຍ ທຸກມື້ໄດ້ແຕ່ມານັ່ງຢູ່ກ້ອງຕົ້ນໄມ້ໃຫຍ່ແຄມນ້ຳແຫ່ງນີ້. ເທວະດາຟ້າແຖນທີ່ຢູ່ສະຫວັນຊັ້ນຟ້າ ເພິ່ນບໍ່ເຫັນພວກເຮົາເຕ້ຍບໍ? ຢາກເດ້ ຢາກໃຫ້ແຂນໃຫ້ຂາຍາວໆຄືເພິ່ນ ເພື່ອຈະໄດ້ໄປເຮັດທຳມາຫາກິນ ຄືຊິສະດວກສະບາຍຄືເພິ່ນ. ເທວະດາທີ່ສະຖິດຢູ່ເທິງຕົ້ນໄມ້ ໄດ້ຍິນສຽງຈົ່ມຂອງສອງຜົວເມຍ ຈຶ່ງປາກົດຕົວອອກມາເປັນຜູ້ເຖົ້າໃຫ້ເຫັນ. ໃນມືຖືຄ້ອງວິເສດອອກມາພ້ອມ, ແລ້ວກໍຍ່າງໄປຫາສອງຜົວເມຍເຕ້ຍຄູ່ນັ້ນ. ເທວະດາຈຶ່ງເວົ້າຂຶ້ນວ່າ, ເຈົ້າທັງສອງເອີຍ, ເຮົາເປັນເທວະດາຢູ່ຕົ້ນໄມ້ໃຫຍ່ແຫ່ງນີ້. ເຮົາໄດ້ຍິນພວກເຈົ້າຈົ່ມວ່າ ຢາກສູງ, ຢາກໃຫ້ແຂນຂາຍາວຄືກັບຄົນອື່ນ, ແລ້ວຈະບໍ່ມີຄວາມທຸກຍາກລຳບາກໃນການທຳມາຫາກິນ. ເມື່ອພວກເຈົ້າຕ້ອງການແບບນັ້ນ, ເຮົາອີ່ຕົນພວກເຈົ້າຈຶ່ງໄດ້ເອົາຄ້ອງວິເສດນີ້ມອບໃຫ້. ຄ້ອງອັນນີ້ຕີໄດ້ພຽງແຕ່ 3 ບາດເທົ່ານັ້ນ. ຖ້າພວກເຈົ້າຄິດຢາກໄດ້ສິ່ງໃດ ກໍໃຫ້ຂໍປາດຖະໜາເອົາສິ່ງນັ້ນເດີ. ເທວະດາກໍມອບຄ້ອງວິເສດໃສ່ມືສອງຜົວເມຍ ແລ້ວກໍຫາຍຕົວເຂົ້າໄປຕົ້ນໄມ້. ທັງສອງກໍພາກັນດີໃຈຫຼາຍ, ຈຶ່ງເຕັ້ນຂະໂຍງໂຄງເຄງ ແລ້ວຮ້ອງສຸດສຽງແຮງວ່າ, ເຢ! ເຮົາຈະມີແຂນຂາຍາວຄືຄົນອື່ນແລ້ວ ແລະ ເຮົາຈະບໍ່ໄດ້ມາຕຶກປາຢູ່ບ່ອນນີ້ອີກແລ້ວ. ເຮົາຈະໄດ້ໄປເຮັດໄຮ່ເຮັດນາ, ຫາຢູ່ຫາກິນຄືບ້ານຄືເມືອງເພິ່ນ, ຈະບໍ່ໄດ້ມາທຸກທໍລະມານແບບນີ້. ຜູ້ເປັນເມຍໄດ້ເວົ້າຂຶ້ນວ່າ, ເອີເຮີ້ຍ, ເຮົາມາທົດລອງອະທິຖານໃຫ້ສອງຜົວເມຍເຮົາສູງພຽງຕົ້ນພ້າວກັນເທາະ. ເວົ້າແລ້ວ, ທັງສອງກໍຕີຄ້ອງຂຶ້ນ, ແລ້ວທັງສອງກໍເວົ້າເປັນສຽງດຽວກັນວ່າ, ສາທຸ, ໃຫ້ພວກຂ້ານ້ອຍສູງຄືຕົ້ນພ້າວແດ່ທ້ອນ. ພໍເວົ້າຈົບ, ພວກເຂົາທັງສອງກໍຢືນເຈີດເທີດພຽງຕົ້ນພ້າວອີ່ຫຼີ, ຈະຫຼຽວ ຫຼື ຈະເໜັງຕີງໄປທາງໃດກໍບໍ່ໄດ້, ເພາະວ່າແຂນຂາຍາວໂພດ. ທັງຄູ່ຜົວເມຍບໍ່ຮູ້ຈະເຮັດແນວໃດດີ. ຜູ້ເປັນເມຍຈຶ່ງເວົ້າກັບຜົວວ່າ, ເຮີ້ຍ, ຈະຕີຄ້ອງອີກບາດໜຶ່ງເບິ່ງຫັ້ນ, ໃຫ້ພວກເຮົາສັ້ນລົງ. ຜົວກໍຕີຄ້ອງຕາມຄຳອະທິຖານຂອງເມຍ, ແລ້ວກໍເຮັດໃຫ້ຄູ່ຜົວເມຍນັ້ນສັ້ນລົງທັນທີ. ແຂນຂາກໍຫຼຸບເຂົ້າຄືກັນກັບໂຕເຕົ່າ. ແຂນຂາສັ້ນລົງກວ່າເກົ່າດັ່ງທີ່ຕົວເອງເຄີຍມີມາ. ຈະແດ່ມືໄປຈັບບ່າຍເອົາອາຫານມາກິນກໍບໍ່ໄດ້ຄືເກົ່າ. ຄວາມຄິດ, ຄວາມຝັນທີ່ຢາກມີແຂນຂາຍາວ ຊ້ຳພັດແຮງສັ້ນກວ່າເກົ່າ. ຜູ້ເປັນຜົວເລີຍເວົ້າວ່າ, ສຽງຄ້ອງທີ່ຈະຕີກໍຍັງເຫຼືອພຽງແຕ່ເທື່ອດຽວເທົ່ານັ້ນ. ຖ້າພວກເຮົາຈະຕີເອົາຫຍັງກໍບໍ່ໄດ້ອີກແລ້ວ, ນອກຈາກເຮົາຈະຕີໃຫ້ຮ່າງກາຍຂອງເຮົາເປັນຄືເກົ່າ. ທັງສອງຜົວເມຍປຶກສາກັນ ກ່ອນທີ່ຜົວຈະບອກກັບເມຍວ່າ, ເຮີ້ຍ, ເຮົາອະທິຖານເອົາຮູບຮ່າງແບບເກົ່າຂອງພວກເຮົາດີກວ່າ. ຖ້າພວກເຮົາຢູ່ແບບນີ້, ມັນຊິທໍລະມານຫຼາຍກວ່າ, ເນື່ອງຈາກວ່າຈະກິນກໍບໍ່ໄດ້, ຫາຍໃຈກໍບໍ່ເຕັມອີ່ມ. ພວກເຮົາຍ່າງແບບປົກກະຕິບໍ່ໄດ້ແລ້ວ. ຮອດຍາມນອນກໍຈະມີແຕ່ກິ້ງຢູ່ແນວນີ້. ອີກບໍ່ດົນ, ພວກເຮົາທັງສອງຄົງຕາຍແທ້ໆ. ວ່າແລ້ວ, ທັງສອງກໍອະທິຖານເອົາຮູບຮ່າງເດີມທີ່ເຄີຍເປັນມາກ່ອນໜ້ານັ້ນ, ແລ້ວຕີຄ້ອງບາດສຸດທ້າຍ. ຮູບຮ່າງເດີມໂຕສັ້ນໆເຕ້ຍໆ ໄດ້ກັບຄືນມາເໝືອນເດີມ. ພວກເຂົາດີໃຈທີ່ສຸດທີ່ໄດ້ກັບມາເປັນຄົນຄືເກົ່າ. ນິທານນີ້ສອນໃຫ້ເຮົາຮູ້ວ່າ ບໍ່ຄວນເປັນຄົນໂລບມາກໂລພາ, ຈົ່ງພູມໃຈໃນສິ່ງທີ່ຕົນມີ, ດີໃຈໃນສິ່ງທີ່ຕົນເອງຫາໄດ້ ແລ້ວຈະເຮັດໃຫ້ຊີວິດຂອງເຮົາຈະເລີນ. ມັກບັກນີ້ ແມ່ໃຫຍ່ສີລາວວ່າມັກບັກນີ້ ດີນາງດີ ດີນາງ.